ເຈົ້າ ສະບາຍດີ. ຂ້າພະເຈົ້າເອງຊື່ວ່າ ທ້າວ ວິໄນ ແກ້ວຄຳພັນ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບການນຳໃຊ້ໂປຣແກຣມ SPSS for Windows ເຂົ້າໃນການນຳໃຊ້ວິເຄາະຂໍ້ມູນທາງສະຖິຕິ ກ່ຽວກັບການວິເຄາະຄວາມເພິ່ງພໍໃຈລະດັບລາຍໄດ້. ເຈົ້າ, ຂັ້ນຕອນໃນການເຂົ້າສູ່ໂປຣແກຣມ SPSS ກ່ອນອື່ນໝົດ ເຮົາເມົາສ໌ຄລິກຊ້າຍໃສ່ Start ແລ້ວມາ On Program ຕໍ່ຈາກນັ້ນໄປ SPSS for Windows ເຮົາຄລິກເມົາສ໌ຊ້າຍໃສ່. ຫຼືອີກວິທີໜຶ່ງທີ່ສະດວກສະບາຍ, ເຮົາ Start On Program ໄປ SPSS for Windows ຫຼັງຈາກນັ້ນເຮົາຄລິກຂວາ Send to ມາ Desktop ເຮົາຈະເຫັນອັນນີ້ແມ່ນໜ້າຕ່າງຂອງໂປຣແກຣມ SPSS for Windows ເວີຊັນ 11.5. ເຮົາສາມາດດັບເບິນຄລິກເຂົ້າໄປສູ່ໂປຣແກຣມໄດ້ເນາະ. ອັນນີ້ແມ່ນໜ້າຕາຂອງໂປຣແກຣມ SPSS for Windows. ໃນນີ້ເຮົາຈະເຫັນວ່າ ໃນໜ້າຕາຂອງໂປຣແກຣມ SPSS for Windows ເຮົາຈະເຫັນມີສອງລັກສະນະດ້ວຍກັນ ຄື Variable View ແລະ Data View. Variable View ແມ່ນການກຳນົດຕົວປ່ຽນທາງສະຖິຕິ, ຫ້ອງ Data View ແມ່ນການພິມຂໍ້ມູນທີ່ເຮົາໄດ້ຈາກການເກັບກຳທາງສະຖິຕິ, ເປັນຕົ້ນແມ່ນຂໍ້ມູນທີ່ເຮົາໄດ້ຈາກ Questionnaire. ເຮົາສາມາດຫຍໍ້ພາບນ້ອຍເຂົ້າເນາະ. ຕົວຢ່າງຂໍ້ມູນທີ່ເຮົາໄດ້ເກັບກຳຈາກ Questionnaire. ເຮົາຈະສາມາດເຫັນອັນນີ້ແມ່ນຮູບແບບ Questionnaire ຂອງເຮົາເນາະ. ນີ້ແມ່ນຮູບແບບ Questionnaire ຂອງເຮົາ ທີ່ເຮົາຕ້ອງການກຳນົດຕົວປ່ຽນ. ກ່ອນອື່ນໝົດ ເຮົາຈະມາກຳນົດຕົວປ່ຽນຢູ່ຫ້ອງ Variable View. ເຮົາຈະມາຮຽນຮູ້ກ່ຽວກັບສັນຍະລັກທີ່ສະແດງເຖິງຄວາມໝາຍຕ່າງໆເນາະ. ກ່ອນທີ່ເຮົາຈະກຳນົດຄ່າຂອງຕົວປ່ຽນຢູ່ທີ່ຫ້ອງ Variable View, ສິ່ງສຳຄັນເຮົາຕ້ອງເຂົ້າໃຈວ່າ ລັກສະນະຄວາມໝາຍຂອງແຕ່ລະຕົວອັກສອນ. ຕົວຢ່າງວ່າ Name, Name ແມ່ນຊື່ທີ່ຕ້ອງການກຳນົດໃນແຕ່ລະຫົວຂໍ້ຂອງຂໍ້ມູນ. ຢ່າງ Type ແມ່ນຂໍ້ມູນທີ່ກຳນົດເປັນຕົວເລກ ແລະ ຕົວອັກສອນ. Width ແມ່ນການກຳນົດຄວາມກວ້າງຂອງຂໍ້ມູນ. Level ຂໍ້ມູນທີ່ສະແດງເຖິງຫົວຂໍ້ຂອງການວິເຄາະເນາະ Level. Decimal ແມ່ນໝາຍຄວາມວ່າກຳນົດຂໍ້ມູນເປັນຈຳນວນຖ້ວນ ຫຼື ຈຳນວນຂີດເນາະ. ຕົວຢ່າງວ່າ value value ແມ່ນຫ້ອງທີ່ສຳຄັນເນາະ. value ແມ່ນການກຳນົດຄ່າຂໍ້ມູນຂອງຕົວປ່ຽນ. ແລ້ວຕໍ່ໄປແມ່ນ missing missing ແມ່ນການກຳນົດຄ່າຂາດຫາຍ. align align ແມ່ນການຈັດວາງຕົວອັກສອນເບື້ອງຊ້າຍ ຫຼື ເບື້ອງຂວາ. column ແມ່ນການກຳນົດຖັນຂອງຕົວອັກສອນ. measure measure ແມ່ນການກຳນົດຄ່າວັດແທກຂອງຂໍ້ມູນວ່າຕົກຢູ່ໃນກໍລະນີໃດເນາະ. ນອກຈາກນັ້ນເຮົາຈະມາທຳຄວາມເຂົ້າໃຈ ກ່ຽວກັບການກຳນົດຄ່າ measure. ການກຳນົດຄ່າວັດແທກຂໍ້ມູນແມ່ນຈະປະກອບດ້ວຍສາມກໍລະນີດ້ວຍກັນສຳລັບຄ່າ measure ເນາະ ຄື scale scale ເນາະ ເຮົາຈະສັງເກດເຫັນ scale ແມ່ນການວັດແທກຂະໜາດທີ່ສາມາດບວກລົບຄູນຫານໄດ້, ຕົວຢ່າງ ເງິນເດືອນ, ຄ່າຈ້າງ, ອາຍຸ, ລາຍໄດ້. ordinal ແມ່ນການວັດລະດັບທີ່ບໍ່ສາມາດບວກລົບຄູນຫານໄດ້, ຊຶ່ງເປັນການວັດຕົວເລກທີ່ບໍ່ແນ່ນອນ, ໂດຍສະເພາະແມ່ນຂໍ້ມູນຈັດເປັນປະເພດລຽງລະດັບ. ຕົວຢ່າງ, ວັດຄວາມຄິດເຫັນກ່ຽວກັບລາຍໄດ້, ຄວາມເພິ່ງພໍໃຈ, ຄວາມສາມາດ ແລະ ກະອື່ນໆ. nominal nominal ແມ່ນການວັດລະດັບແບບເປັນກຸ່ມ, ແຕ່ລະກຸ່ມຈະມີຄວາມສະເໝີພາບກັນ, ຕົວຢ່າງ ເພດລະຫວ່າງຍິງຊາຍ, ສະຖານະພາບຄອບຄົວ, ອາຊີບ, ພາກພື້ນ, ຕົວຢ່າງ ພາກເໜືອ, ພາກໃຕ້. ນອກຈາກນັ້ນ ສິ່ງສຳຄັນຄື type ເນາະ, ເຮົາຈະສັງເກດຢູ່ນີ້ ເຮົາຈະເຫັນວ່າ type type ໝາຍຄວາມວ່າແມ່ນຂໍ້ມູນທີ່ກຳນົດເປັນຕົວເລກ ຫຼື ຕົວອັກສອນ, ແຕ່ວ່າຕົວຫຼັກໆແລ້ວ ສະເພາະຢູ່ຫ້ອງ type ນີ້ແມ່ນເຮົາຈະມີຢູ່ສອງກໍລະນີດ້ວຍກັນ ຄື numeric ແລະ string. string string ແມ່ນຂໍ້ມູນສະແດງປະເພດຕົວອັກສອນ, ຕົວຢ່າງ ສະຖານະພາບຄອບຄົວ, ວິຊາສະເພາະ, ອາຊີບ. ແລ້ວ numeric numeric ແມ່ນຂໍ້ມູນທີ່ສະແດງເປັນຕົວເລກ, ຕົວຢ່າງ ເພດ, ອາຍຸ, ລະດັບຄວາມພໍໃຈ, ເງິນເດືອນ, ຄ່າຈ້າງງານ, ເວລາເຮັດວຽກ. ອັນນັ້ນແມ່ນບາງຄວາມໝາຍຂອງຕົວອັກສອນໃນສັນຍະລັກຫ້ອງ Data View ເນາະ. ຕໍ່ໄປຂ້າພະເຈົ້າຈະສະເໜີວິທີການກ່ຽວກັບການກຳນົດຕົວປ່ຽນຢູ່ໃນຫ້ອງ Data View ໂດຍເຮົາມີ Questionnaire ຊຶ່ງວ່າອັນນີ້ແມ່ນຮູບແບບ Questionnaire ຂອງເຮົາທີ່ເຮົາຕ້ອງການກຳນົດຕົວປ່ຽນ. ແຕ່ສິ່ງສຳຄັນສຸດໃຫ້ເຂົ້າໃຈວ່າ ໃນການກຳນົດຕົວປ່ຽນນີ້ເນາະ, ສະເພາະໂປຣແກຣມ SPSS ຈະອ່ານເປັນຮູບແບບພາສາອັງກິດເທົ່ານັ້ນ, ບໍ່ໄດ້ອ່ານເປັນຮູບແບບພາສາລາວ ໃນເວລາເຮົາຄີຂໍ້ມູນເຂົ້າໄປ. ໃນການກຳນົດຕົວປ່ຽນເນາະ, ຕົວຢ່າງຫ້ອງ name ໂດຍເຮົາສັງເກດ Questionnaire ຂອງເຮົາ, ເຮົາເລີ່ມຈາກເພດເນາະ, ປະເພດຊື່ຂອງຂໍ້ມູນ, ຕົວຢ່າງວ່າ sex ເນາະ, ເພດ ເພດເນາະ, ມັນຈະເປັນ numeric. ເຮົາເອົາ 0 Decimal ເນາະ ໃຫ້ເປັນເລກຖ້ວນ. Level Level ແມ່ນຫົວຂໍ້ຂອງຂໍ້ມູນ ເຮົາອາດຈະໃສ່ Sex ຫຼັງຈາກນັ້ນ ສິ່ງສຳຄັນແມ່ນຫ້ອງ Value ຫ້ອງກຳນົດຂໍ້ມູນ. ຕົວຢ່າງວ່າເຮົາຈະເອົາໜຶ່ງ ຄີໜຶ່ງໃສ່ ໜຶ່ງແມ່ນ Female ເນາະ ແລ້ວ Add ເຂົ້າໄປ ສອງ ແມ່ນ Male ຄືເພດຊາຍນັ້ນເອງ. ຫຼັງຈາກນັ້ນເຮົາກໍໂອເຄ. ສິ່ງສຳຄັນສຸດ ເຮົາຄວນຫຼີກລ່ຽງຄ່າ Missing ຄືຂໍ້ມູນທີ່ຜູ້ທີ່ຕອບແບບສອບຖາມບໍ່ຕອບເນາະ. Column ເຮົາກຳນົດຄ່າປົກກະຕິ Right ໝາຍຄວາມວ່າອະໄລ ແມ່ນຂໍ້ມູນຈັດຊ້າຍຂວາປົກກະຕິເນາະ. ຄ່າ Measure Measure ເຮົາຈະເຫັນວ່າ ໃນກໍລະນີທີ່ວ່າເພດເນາະ ເຮົາສາມາດນັບໄດ້ເນາະ ຄືມີຍິງຈັກຄົນ ຊາຍຈັກຄົນ ຊຶ່ງເຮົາສາມາດວັດເປັນສະເກວໄດ້. ເຮົາເລືອກສະເກວ. ຕໍ່ໄປ ອາຍຸ Age ເນາະ ມັນຈະເປັນ Numeric. ເຮົາໃສ່ເລກຖ້ວນ. Age ເນາະ ໜຶ່ງ ຄວາມໝາຍເຮົາຄີວ່າໜຶ່ງ ແມ່ນອາຍຸຊ່ວງ 16 ຫາ 20 ປີເນາະ. Add ເຂົ້າໄປ ສອງ ຊ່ວງອາຍຸ 21 ຫາ 26 ປີ 26 Add ເຂົ້າໄປ ສາມ ຊ່ວງອາຍຸ 27 ຫາ 35. ສີ່ ອາຍຸ 40 ຫາ 50 ປີ. ຫ້າ ເຮົາສາມາດອື່ນໆເນາະ Another ຫຼືວ່າຫຼາຍກວ່າຫັ້ນເນາະ. ຄວາມໝາຍເຮົາກຳນົດ ໜຶ່ງ ສອງ ສາມ ສີ່ ໝາຍຄວາມວ່າເພື່ອສະດວກໃນເວລາເຮົາປ້ອນຂໍ້ມູນໃສ່ຫ້ອງ Data View ດັ່ງນັ້ນເຮົາຈຳເປັນຕ້ອງກຳນົດ ໜຶ່ງ ແມ່ນຫຍັງ ສອງ ແມ່ນຫຍັງເນາະ ເພື່ອສະດວກໃນການຄີຂໍ້ມູນກັນຜິດພາດ. ຫຼັງຈາກນັ້ນເຮົາກໍໂອເຄ. Next ໄປ. ຕົວນີ້ມັນຈະເປັນສະເກວເນາະ ສາມາດຄຳນວນໄດ້ອາຍຸ. ຕໍ່ໄປ Status ຕົວນີ້ມັນຈະເປັນ string ເພາະເປັນຂໍ້ມູນຕົວອັກສອນທີ່ບໍ່ສາມາດວັດແທກໄດ້. Status ເນາະ ເຮົາຈະສັງເກດວ່າມັນຈະມີສອງຢ່າງດ້ວຍກັນ ຄື Single ໜຶ່ງ Single ສອງ Married ຄືແຕ່ງງານເນາະ. ນັ້ນກໍໂອເຄ. ຂໍ້ມູນເຮົາຈັດຢູ່ໃນເບື້ອງດຽວກັນ ຄື right ຊ້າຍຄລິກ right. ໂຕນີ້ເປັນຂໍ້ມູນປະເພດ string ເນາະ, ຂໍ້ມູນທີ່ວ່າບໍ່ສາມາດປະເມີນໄດ້. ເຮົາຈະເລືອກ nominal ເນາະ, ຄືຂໍ້ມູນປົກກະຕິ. ຕໍ່ໄປແມ່ນຂະແໜງການຮຽນເນາະ, field field study. ແຕ່ໃຫ້ສິ່ງສຳຄັນໃຫ້ເຂົ້າໃຈວ່າ ຢູ່ໃນຫ້ອງ name ໃນການພິມຊື່ ມັນຈະຮັບໄດ້ແຕ່ຕົວອັກສອນ ຫຼືວ່າຕົວເລກໄດ້ແປດໂຕເທົ່ານັ້ນເນາະ. ດັ່ງນັ້ນ ເຮົາອາດຈະໃຊ້ສັນຍະລັກໂຕໃດກໍໄດ້ ເພື່ອໃຫ້ເຮົາຈື່ໃນຫົວຂໍ້ຊື່ຂອງມັນ. ໂຕນີ້ໃນການຈັດລະດັບຊັ້ນເນາະ, ຊຶ່ງເປັນຂໍ້ມູນທີ່ວ່າວັດລະດັບໄດ້, ເລືອກເປັນຈຳນວນຖ້ວນ. ໂຕນີ້ແມ່ນ field of study. ຫຼືວ່າ degree of study ວ່າລະດັບການສຶກສາເນາະ, of study studying. ເຮົາຈະເຫັນວ່າ ໜຶ່ງ ຕາມຂໍ້ມູນ questionnaire ຂອງເຮົາເນາະ ຈະເລີ່ມຈາກ ເຮົາຈະເຫັນ ໜຶ່ງ ແມ່ນດັອກເຕີ ຄືປະລິນຍາເອກນັ້ນເອງ ດັອກເຕີ. ສອງ ມາສເຕີ. ສາມ ບາເຊີລໍ. ສີ່ higher education ຄວາມໝາຍກໍຄືຊັ້ນສູງນັ້ນເອງ. ຫ້າ middle education ຄວາມໝາຍຊັ້ນກາງເນາະ. ຫົກ secondary education secondary education. ຂໍໂທດເນາະ, ຫົກແມ່ນຊັ້ນຕົ້ນ ຄື primary education ຍັງກະແອັດເຂົ້າໄປ. ເຈັດ ແມ່ນຮຽນມັດທະຍົມເນາະ secondary education. ແປດ ອື່ນໆ ຫຼືວ່າຂະແໜງການອື່ນໆນັ້ນເອງ. Another ແອັດເຂົ້າໄປ. ຕໍ່ຈາກນັ້ນເຮົາກໍໂອເຄ. ໂຕນີ້ມັນຈະເປັນ nominal ຄືຂໍ້ມູນວັດ ມັນຈະເປັນ ordinal ເນາະ ຄືຂໍ້ມູນວັດລະດັບເນາະ. ໂຕ ຕໍ່ໄປ ຕົວຢ່າງວ່າ faculty ຄະນະເນາະ ຄະນະທີ່ນັກສຶກສາ faculty ໂຕນີ້ມັນຈະເປັນຂໍ້ມູນປະເພດ string ຄືຂໍ້ມູນປະເພດຕົວອັກສອນ ຊຶ່ງບໍ່ໄດ້ວັດເຖິງລະດັບ. ໝາຍຄວາມວ່າ ມາແຕ່ພາກສ່ວນໃດ ຄະນະໃດເນາະ ຄວາມໝາຍ faculty ໃນທີ່ນີ້. ຢູ່ໃນນີ້ເຮົາຈະເຫັນວ່າເຮົາຈະບໍ່ໄດ້ລະບຸເນາະ ຄືສຶກສາຢູ່ຄະນະໃດ. ຕົວຢ່າງວ່າຢູ່ ມຊ ນີ້ມັນຈະມີໂດຍລວມແລ້ວ 13 ຄະນະດ້ວຍກັນ. ຕົວຢ່າງວ່າ ເຮົາອາດຈະປ້ອນຂໍ້ມູນເຂົ້າໄປທັງ 13 ຄະນະ ເພາະວ່າບາງຄົນອາດຈະມາແຕ່ລະຄະນະແຕກຕ່າງກັນ ຫຼືວ່າມາຈາກພາກສ່ວນອື່ນ, ແຕ່ໂດຍທົ່ວໄປແລ້ວເຮົາຈະລະບຸເນາະ ແຕ່ນັກຮຽນພາຍໃນ ມຊ ນີ້ ເພາະວ່າ questionnaire ນີ້ຈະອອກແບບມາເພື່ອສອບຖາມປະເມີນຜົນການຮຽນການສອນຂອງຄູອາຈານ ທີ່ນັກຮຽນມີຕໍ່ກັບຄູອາຈານເນາະ ວ່າຈະໃຫ້ຄຳຄິດເຫັນແນວໃດ. ຕົວຢ່າງໃນທີ່ນີ້ເນາະ ເຮົາຈະເອົາຄະນະຢູ່ພາຍໃນ ມຊ ນີ້ເອງ ຄືເຮົາຈະກຳນົດເອົາບາງຄະນະເປັນຕົວຢ່າງເນາະ. ຕົວຢ່າງເລີ່ມຈາກ ວພ School School of Foundation Study ສອງ Faculty of ຢ່າງວ່າ Education ແອັດເຂົ້າໄປ ສາມ Faculty of Engineering ສີ່ Faculty of Agriculture Culture ຫ້າ Faculty ເນາະ of Letter ຫົກ Faculty of Forestry ເນາະ. ຕົວຢ່າງເຮົາເອົາຫົກຄະນະເນາະ ມັນກໍແອັດເຂົ້າໄປ ມັນກໍໂອເຄ. ຕົວຢ່າງເຮົາເອົາຂໍ້ມູນຂອງຫົກຄະນະ ຕົວນີ້ຈະເປັນ nominal ເນາະ ຕົວນີ້ເຮົາຈັດມາຢູ່ right ເນາະ ຄືຈັດມາຂໍ້ມູນເບື້ອງຂວາ. ຕົວຢ່າງ ນັກສຶກສາປີທີເທົ່າໃດເນາະ. ປີຮຽນ ຕົວຢ່າງວ່າເນາະ ຊຶ່ງມັນວັດລະດັບ ສາມາດວັດແທກໄດ້. ຢ່າງ the year of study ຢູ່ນີ້ ຕົວຢ່າງຢູ່ຫຼັກສູດ ມຊ ຂອງພວກເຮົາຈະມີ 5 ປີດ້ວຍກັນ. ໜຶ່ງ ເລີ່ມຈາກ first year ສອງ second year ສາມ third year ສີ່ fourth year ຫ້າ final year ຕົວຢ່າງນີ້ເນາະ ແອັດເຂົ້າໄປ ຫຼັງຈາກນັ້ນເຮົາໂອເຄ. ຕົວນີ້ຂໍ້ມູນວັດເປັນລະດັບເນາະ ຊຶ່ງເຮົາສາມາດຈັດລຽງເປັນ ordinal ຕໍ່ໄປເຮົາຈະມາກຳນົດກ່ຽວກັບລະດັບຄວາມເພິ່ງພໍໃຈຂອງນັກສຶກສາຕໍ່ກັບການຮຽນການສອນ ຫຼື ສະພາບບັນຍາກາດໃນຫ້ອງຮຽນຫ້ອງສອນ. ຕົວຢ່າງ ບັນຍາກາດໃນຫ້ອງຮຽນຫ້ອງສອນເນາະ. ຕົວນີ້ຈະເປັນ numeric ເພາະວ່າເຮົາຈະສາມາດວັດເຖິງລະດັບຄວາມເພິ່ງພໍໃຈເນາະ. ເພາະວ່າຂໍ້ມູນດັ່ງກ່າວເຮົາປະເມີນເປັນລະດັບຄວາມເພິ່ງພໍໃຈ. ດັ່ງນັ້ນ try ມັນຕ້ອງເປັນປະເພດ numeric. Level ຫົວຂໍ້ເນາະ Atmosphere ຢູ່ໃນນີ້ເຮົາຈະເຫັນລະດັບຄວາມຄິດເຫັນ ຫຼື ລະດັບຄວາມພໍໃຈຂອງນັກສຶກສາທີ່ມີຕໍ່ບັນຍາກາດໃນຫ້ອງຮຽນ ຈະມີຫ້າລະດັບດ້ວຍກັນ. ເລີ່ມຈາກໜຶ່ງ ເຮົາຈະກຳນົດແມ່ນບໍ່ດີເນາະ ເຮົາໃສ່ least. ສອງ ພໍໃຊ້ ເຮົາຈະກຳນົດໃສ່ little. ສາມ ປານກາງ ເຮົາຈະໃສ່ middle. ສີ່ ແມ່ນພໍໃຈຫຼາຍ ເຮົາໃສ່ much ເນາະ. ຫ້າ ໝາຍຄວາມວ່າດີຫຼາຍ ຫຼືວ່າພໍໃຈຫຼາຍສຸດ ຖ້າວ່າທຽບເນາະ ເຮົາໃສ່ very very much. ຫຼັງຈາກນັ້ນກໍແອັດເຂົ້າໄປ ໂອເຄ. ສັງເກດຂໍ້ມູນປະເພດດັ່ງກ່າວ ມັນຈະເປັນ ordinal ເພາະວ່າເປັນຂໍ້ມູນຈັດລຽງລະດັບເນາະ. ເຮົາສັງເກດພາບຢູ່ນີ້ ເປັນຂໍ້ມູນຈັດປະເພດລຽງລະດັບ ແຕ່ໃຫຍ່ຫານ້ອຍ ຫຼື ນ້ອຍຫາໃຫຍ່ ເຮົາເລືອກ ordinal. ຕໍ່ຈາກນັ້ນເນາະ ອຸປະກອນໃນຫ້ອງຮຽນ ໃສ່ equipment ເນາະ equipment ກຳນົດເປັນຕົວຖ້ວນ. study name. ຢູ່ນີ້ເຮົາກໍກຳນົດເຊັ່ນດຽວກັນເນາະ ຄືມີຫ້າລະດັບ. ພໍໃຈ ສອງ little ສາມ middle ສີ່ much ຫ້າ very much ແລ້ວກໍໂອເຄ ກໍເນັກ ເນັກໄປເນາະ. ໂຕນີ້ເຮົາຈະຄລິກເມົາສ໌ຊ້າຍໃສ່ແຈນີ້ ແລ້ວມາປ່ຽນເປັນ ordinal ເອົາເປັນຂໍ້ມູນວັດລະດັບ. ຕໍ່ໄປການອະທິບາຍບົດຮຽນເນາະ. ກຳນົດເປັນຕົວທວດ. ເປັນການອະທິບາຍບົດຮຽນຂອງຄູອາຈານເນາະ. ໝາຍຄວາມວ່ານັກສຶກສາຈະມີຄຳຄິດເຫັນແນວໃດຕໍ່ກັບການອະທິບາຍບົດຮຽນຂອງຄູອາຈານ ຕໍ່ກັບສາຂາວິຊາດັ່ງກ່າວ. ຢ່າງໜຶ່ງ ແລດ ຫົວໃຈ ນ້ອຍ ສອງ little ສາມ middle ສີ່ much ຫ້າ very much ກໍໂອເຄ ປ່ຽນເປັນ ordinal. ຕົວຢ່າງ ພຶດຕິກຳໃນການສິດສອນຂອງອາຈານເນາະ. We have we of teacher ມີ Year of teacher ໝາຍຄວາມວ່ານັກສຶກສາຈະມີຄຳເຫັນແນວໃດຕໍ່ພຶດຕິກຳການສິດສອນຂອງອາຈານ? Read ສອງ Little ສາມ Middle ສີ່ Much ຫ້າ Very much ແລ້ວກໍໂອເຄ ເຮົາກໍເນັກ ເນັກໄປເນາະ ເປັນ ordinal. ຕໍ່ໄປແມ່ນຂໍ້ມູນກ່ຽວກັບການປະເມີນຕົນເອງຕໍ່ການຮຽນຫຼັກສູດວິຊາດັ່ງກ່າວ. ຕົວຢ່າງວ່າຄວາມເຂົ້າໃຈ ໝາຍຄວາມວ່າເຂົ້າໃຈຢູ່ໃນລະດັບໃດ? ປານກາງບໍ? ເກັ່ງບໍ? ຫຼືວ່າບໍ່ເຂົ້າໃຈຫຍັງເລີຍ? Understand ເນາະ. Understand for this for lesson ເນາະ for lesson. ໜຶ່ງ read ເນາະ ສອງ title ສາມ middle ສີ່ much ຫ້າ very much ຈັ່ງນັ້ນກໍໂອເຄ. ຮູບນາງເຈົ້າຈະເປັນ ordinal. ຕໍ່ໄປ ໝາຍຄວາມວ່າຈະມີຜົນປະໂຫຍດຕໍ່ຕົນເອງແນວໃດ ໃນການຮຽນຫຼັກສູດດັ່ງກ່າວ ຫຼືວ່າສາຂາວິຊາດັ່ງກ່າວ. ຍັງ own benefit ເນາະ ໜຶ່ງ ສອງ little ສາມ middle ສີ່ much ຫ້າ very much. ໂອເຄ next ໄປເນາະ ມັນຈະເປັນ ordinal ຂໍ້ມູນຈັດລຽງລຳດັບ. ຕໍ່ໄປ ໃນໄລຍະຮຽນ ໄດ້ຮຽນຢ່າງອື່ນອີກຕື່ມບໍ່? ໝາຍຄວາມວ່າວິຊາທີ່ຮຽນເພີ່ມເຕີມ ນອກຈາກວິຊາທີ່ໄດ້ຮຽນແລ້ວ ແມ່ນມີຄວາມຮູ້ຫຍັງທີ່ໄດ້ຮັບ? Learn to know another knowledge. ໄດ້ຮຽນເພີ່ມຕື່ມອີກຢູ່ໃນລະດັບໃດ? ນ້ອຍ. ສອງ little. ສາມ middle. ສີ່ much. ຫ້າ very much. ໂອເຄ ຂໍ້ມູນຈະເປັນ ordinal ເນາະ. ຖ້າວ່າໄດ້ຮັບບົດຮຽນໃໝ່ບໍ່? ໝາຍຄວາມວ່າຖືວ່າໄດ້ຮັບບົດຮຽນໃໝ່ບໍ່ເນາະ? New. ຢ່າງວ່າ get new knowledge. ໜຶ່ງ ເຮົາໃສ່ less. ສອງ little. ສາມ middle. ສີ່ much. ຫ້າ very much. ຕົວນີ້ກໍໂອເຄເນາະ ordinal. ໝາຍຄວາມວ່າ ນີ້ແມ່ນການກຳນົດຕົວປ່ຽນ ທີ່ໄດ້ຈາກ questionnaire ຂອງເຮົານັ້ນເອງ. ບັນດາຄ່າດັ່ງກ່າວລ້ວນແຕ່ແມ່ນຄ່າຕົວປ່ຽນທີ່ໄດ້ຈາກຫົວຂໍ້ຂອງ questionnaire. ສິ່ງສຳຄັນສຸດແມ່ນການກຳນົດຕົວປ່ຽນ ເພື່ອຄວາມຊັດເຈນຂອງຂໍ້ມູນ. ເຮົາຕ້ອງກຳນົດຕົວປ່ຽນໃຫ້ຖືກຕ້ອງ ແລະ ເໝາະສົມກັບຄວາມເປັນຈິງ. ຕໍ່ໄປ, ຂ້າພະເຈົ້າຈະສະເໜີກ່ຽວກັບຂັ້ນຕອນໃນການປ້ອນຂໍ້ມູນ, ໂດຍສະເພາະການປ້ອນຂໍ້ມູນ, ເຮົາຈະປ້ອນໃສ່ Data View ໂດຍເມົາສ໌ຄລິກໃສ່ Data View. ອັນນີ້ແມ່ນຂໍ້ມູນທີ່ເຮົາຕ້ອງການປ້ອນໃສ່ ຫຼືວ່າພິມໃສ່ບັນດາຫ້ອງເປົ່າວ່າງດັ່ງກ່າວ, ໂດຍທີ່ວ່າເຮົາໄດ້ກຳນົດຕົວປ່ຽນຢູ່ທີ່ຫ້ອງ Variable View ແລ້ວ. ຕົວຢ່າງ ໃນການພິມຂໍ້ມູນ ຫຼືວ່າ Database ທີ່ໄດ້ຈາກ Questionnaire ໃສ່, ເຮົາຈະສາມາດພິມໂດຍອີງຕາມການກຳນົດຕົວປ່ຽນຂອງເຮົານັ້ນເອງ. ຕົວຢ່າງ sex ເນາະ, ເຮົາຈະກຳນົດວ່າໜຶ່ງແມ່ນຍິງເນາະ. ໃນ Questionnaire ຂອງເຮົາອາດຈະ Questionnaire ທີໜຶ່ງແມ່ນຍິງ, ເພາະວ່າ sex ເຮົາຈະມີແຕ່ໜຶ່ງກັບສອງ ຄືຍິງກັບຊາຍ, ໜຶ່ງແມ່ນຍິງ ສອງແມ່ນຊາຍ. ອາຍຸຈະມີຢູ່ຫົກດ້ວຍກັນເນາະ, ຊຶ່ງວ່າເຮົາສັງເກດເຫັນຫ້ອງ Variable View ເນາະ, ເຮົາຈະເຫັນວ່າມັນມີຫົກຄ່າ ຄື 16 ຫາ 20 ໜຶ່ງ, ສອງ 21 ຫາ 26 ສາມ 27 ຫາ 35 ສີ່ 40 ຫາ 50 ຫ້າ ຫຼືວ່າອື່ນໆ. ໝາຍຄວາມວ່າມີຫ້າຄ່າດ້ວຍກັນເນາະ, ຂໍໂທດ, ໝາຍຄວາມວ່າມີຫ້າຄ່າ, ເຮົາກຳນົດຫ້າລະດັບດ້ວຍກັນ. ແລ້ວເຮົາປ້ອນຂໍ້ມູນໃສ່ Data View. ຕົວຢ່າງວ່າ ມີອາຍຸຢູ່ໃນຊ່ວງທີໜຶ່ງ ຄື 16 ຫາ 20 ປີ, ໜຶ່ງ. ສະຖານະພາບເປັນໂສດ, ໜຶ່ງແມ່ນໂສດເນາະ. ຮຽນລະດັບການສຶກສາ, ຕົວຢ່າງວ່າ ສອງແມ່ນລະດັບມາສເຕີ ສອງເນາະ. ຄະນະ, ຢູ່ນີ້ເຮົາຈະປ້ອນເຂົ້າຫ້າຄະນະດ້ວຍກັນ, ຄືໜຶ່ງແມ່ນSchool of Foundation Study ເນາະ, ຄືວ່າແມ່ນວິທະຍາໄລວິທະຍາສາດພື້ນຖານ ຄືໜຶ່ງ. ຕົວຢ່າງ ນັກຮຽນມາຈາກວິທະຍາໄລວິທະຍາສາດພື້ນຖານ. ຮຽນປີໃດ? ຕົວຢ່າງວ່າຮຽນປີສອງ ເຮົາຄີເລກສອງໃສ່ເນາະ. ແລ້ວກ່ຽວກັບເລື່ອງລະດັບຄວາມເພິ່ງພໍໃຈຕໍ່ກັບບັນຍາກາດໃນຫ້ອງຮຽນນີ້ ຜູ້ກ່ຽວມີຄຳຄິດເຫັນວ່າຢູ່ໃນລະດັບວ່າດີເນາະ. ດີ ໝາຍຄວາມວ່າຈາກກຳນົດຕົວປ່ຽນ ດີແມ່ນຢູ່ໃນລະດັບທີ່ເທົ່າໃດ? ເຮົາຈະສັງເກດເຫັນວ່າເນາະ ດີ ໜຶ່ງແມ່ນບໍ່ດີ, ສອງພໍໃຊ້, ສາມແມ່ນປານກາງ, ສີ່ແມ່ນດີເນາະ, ຫ້າແມ່ນດີຫຼາຍເນາະ. ເຮົາຈະສັງເກດວ່າດີເນາະ, ເຮົາຈະຄີເລກສີ່ໃສ່ ເພາະວ່າເຮົາມີຫ້າລະດັບເນາະ. ອຸປະກອນໃນຫ້ອງຮຽນ ຕົວຢ່າງວ່າດີຫຼາຍ ເຮົາຄີເລກຫ້າໃສ່. ການອະທິບາຍບົດຮຽນ ຕົວຢ່າງວ່າດີ ເຮົາຄີເລກສີ່. ແລ້ວກະພຶດຕິກຳຂອງຄູອາຈານ ຕົວຢ່າງວ່າດີຫຼາຍ ໃສ່ຫ້າເນາະ. ຄວາມເຂົ້າໃຈຂອງນັກຮຽນຕໍ່ບົດຮຽນດີ ໃສ່ຫ້າ ດີຫຼາຍ. ຕໍ່ຕົນເອງທີ່ໄດ້ຮັບຄວາມຮູ້ໃໝ່ ຕົວຢ່າງພໍໃຊ້ ກໍໃສ່ເລກສາມ. ໄດ້ຮຽນຮູ້ຄວາມຮູ້ອັນໃໝ່ໆບໍ່? ຖ້າວ່າໄດ້ຮຽນຫຼາຍກໍໃສ່ເລກສີ່. ຖ້າວ່າຕໍ່ກັບຄວາມຮູ້ໃໝ່ເນາະ ຖ້າໄດ້ຮັບໜ້ອຍ ເຮົາກໍໃສ່ເລກໜຶ່ງ ຕົວຢ່າງວ່າເນາະ. ເຮົາຈະຄີເຂົ້າໄປຕາມ questionnaire ຂອງເຮົາເນາະ ທີ່ເຮົາເກັບຂໍ້ມູນຕົວຈິງມາ ຕົວຢ່າງວ່າສອງ ຕົວຢ່າງວ່າສອງ ສອງ ຮຽນຮອດປີ 5 ເນາະ ຮຽນຢູ່ລະດັບ 4 ລະດັບ 2 ລະດັບ 3 ລະດັບ 2 3 4 ລະດັບ 5 ລະດັບ 2 ເນາະ. ເຮົາຈະຄີຂໍ້ມູນໄປເລື້ອຍໆ ຈົນຄົບ questionnaire ຂອງເຮົາ. ຖ້າວ່າມີ questionnaire 100 questionnaire ຫຼືວ່າ 100 ຂໍ້ມູນເນາະ, ເຮົາກໍຈະຄີເຂົ້າໝົດ 100 questionnaire ເນາະ. ແຕ່ໃນທີ່ນີ້ຈະຍົກຕົວຢ່າງຂໍ້ມູນທີ່ເຮົາຄີເຂົ້າປະມານເຈັດ questionnaire ເນາະ ເພື່ອເປັນຕົວຢ່າງໃນການວິເຄາະ. ປີ 4 ເນາະ. ສຳຄັນຂໍ້ມູນທີ່ເຮົາຄີເຂົ້າເນາະ ຕ້ອງບໍ່ໃຫ້ກາຍຕົວປ່ຽນທີ່ເຮົາກຳນົດໄວ້, ບໍ່ດັ່ງນັ້ນຂໍ້ມູນທີ່ເຮົາປະເມີນ ຫຼືວ່າວິເຄາະອອກມາ ມັນຈະຜິດພາດ. ຕົວຢ່າງວ່າ ເຊັກ ເຮົາຈະກຳນົດຢູ່ມີແຕ່ 1 ກັບ 2 ຄືຍິງ ແລະ ຊາຍ. ຖ້າເຮົາໄປຄີເລກ 3 ຫຼືເລກ 4 ຫຼືເລກ 8 ໃສ່ ຈະເຮັດໃຫ້ຂໍ້ມູນນັ້ນຜິດພາດ. ດັ່ງນັ້ນເຮົາຄວນພະຍາຍາມຫຼີກລ່ຽງທີ່ສຸດໂຕນີ້ ເພື່ອລາຍລະອຽດໃນການວິເຄາະ. ແມ່ນບໍ່? ມັນຈະຜິດພາດ. ຖ້າວ່າຕົວຢ່າງວ່າອາຍຸມັນມີຢູ່ໃນຊ່ວງໃດ? ຖ້າວ່າບັງເອີນມັນມີແຕ່ສອງຊ່ວງ, ຖ້າເຮົາໄປຄີສີ່ຊ່ວງ ມັນຈະຜິດພາດ. ແຕ່ຢູ່ໃນນີ້ເອງ ມັນຈະມີຢູ່ສີ່ຊ່ວງເນາະ, ເຮົາຈັດອາຍຸອອກເປັນຫ້າຊ່ວງດ້ວຍກັນ. ຕົວຢ່າງ ວັດລະດັບຄວາມເພິ່ງພໍໃຈຂອງເຮົາຈະຈັດຢູ່ຫ້າລະດັບດ້ວຍກັນເນາະ. ຖ້າເຮົາຄີ 6 ຫຼືວ່າລະດັບທີ 6 ທີ່ເກີນຂໍ້ມູນທີ່ເຮົາກຳນົດໄວ້ໃນຫ້ອງ Variable View ໝາຍວ່າຂໍ້ມູນດັ່ງກ່າວຈະຜິດພາດ ຫຼືວ່າ Error ບໍ່ຖືກກັບຄວາມເປັນຈິງ. ເນາະ ຕົວຢ່າງ ເຮົາຈະຄີເຂົ້າຢູ່ ເຈັດ questionnaire ເນາະ, ໝາຍຄວາມວ່າເຈັດ questionnaire ທີ່ເຮົາໄດ້ຈາກການເກັບກຳຂໍ້ມູນຕົວຈິງຈາກນັກສຶກສາ ທີ່ເຮົາຖາມຄຳຄິດເຫັນຂອງນັກສຶກສາຕໍ່ກັບການປະເມີນການຮຽນການສອນຂອງຄູອາຈານຕໍ່ກັບສາຍວິຊາດັ່ງກ່າວ. ເນາະ ອັນນີ້ແມ່ນຂໍ້ມູນທີ່ເຮົາຕ້ອງການວິເຄາະ. ຂັ້ນຕອນຕໍ່ໄປ ຂ້າພະເຈົ້າຈະນຳສະເໜີກ່ຽວກັບຂັ້ນຕອນການວິເຄາະຂໍ້ມູນ. ກ່ອນອື່ນໝົດ ເຮົາເຂົ້າໄປ Analyze Descriptive Statistic ແລ້ວໄປ Frequency. ຕໍ່ຈາກນັ້ນເຮົາເອົາເມົາສ໌ select ເອົາຂໍ້ມູນທີ່ເຮົາຕ້ອງການວິເຄາະທັງໝົດ ແລ້ວເມົາສ໌ຄລິກຊ້າຍໃສ່ລູກສອນດັ່ງກ່າວ. ຕໍ່ຈາກນັ້ນເຮົາໄປເລືອກສະຖິຕິນຳໃຊ້. ຢູ່ໃນນີ້ເອງເຮົາຕ້ອງການຄ່າໃດແດ່? ຕົວຢ່າງຄ່າ mean ນັ້ນກໍຄືຄ່າສະເລ່ຍນັ້ນເອງເນາະ, ຄ່າ mode ຄ່າ standard deviation ໝາຍຄວາມວ່າຄ່າຜັນປ່ຽນມາດຖານ, ຄ່າຕ່ຳສຸດ, ຄ່າສູງສຸດເນາະ, ຕາມຄ່າທີ່ເຮົາຕ້ອງການ. ຫຼັງຈາກນັ້ນເຮົາໄປ continue ເນາະ. ເຮົາສາມາດເລືອກຮູບແບບ chart ໄດ້ເນາະ, ຕົວຢ່າງບໍ່ຢາກໃຫ້ມີກໍໄດ້ ຫຼືວ່າໃຫ້ມີ, ເຮົາສາມາດເລືອກ bar chart ຫຼືວ່າ pie chart ໄດ້ຕາມຮູບແບບທີ່ເຮົາຕ້ອງການ. ຕົວຢ່າງເລືອກ bar chart ເນາະ, ຫຼັງຈາກນັ້ນ continue. ຕໍ່ຈາກນັ້ນເຮົາໄປ OK. ເຮົາຈະສັງເກດ ອັນນີ້ແມ່ນ output ເນາະ, ແມ່ນຂໍ້ມູນທີ່ເຮົາໄດ້ຈາກການວິເຄາະນັ້ນເອງເນາະ, ແມ່ນຂໍ້ມູນທີ່ເຮົາໄດ້ຈາກການວິເຄາະ. ເຮົາຈະສັງເກດເຫັນວ່າ ຈາກຂໍ້ມູນຈາກການວິເຄາະຂອງເຮົາ ຕົວຢ່າງວ່າ sex ຄືເພດນັ້ນເອງ, ໃນການວິເຄາະຂອງເຮົາລວມທັງໝົດຈະມີເຈັດ questionnaire ດ້ວຍກັນ, ກໍໝາຍຄວາມວ່າເຮົາສອບຖາມຈາກເຈັດຄົນ ຫຼືວ່າເຈັດນັກສຶກສາ. ເຮົາຈະເຫັນວ່າຢູ່ໃນທີ່ນີ້ເນາະ, ເຮົາຈະເຫັນວ່າ female ເພດຍິງຈະມີສາມຄົນ ແລ້ວເພດຊາຍມີສີ່ຄົນ. Frequency ໝາຍຄວາມວ່າແມ່ນຄ່າ ຄ່າຄວາມຖີ່ເນາະ. ຄວາມໝາຍຄ່າຄວາມຖີ່ໃນທີ່ນີ້ກໍໝາຍຄວາມວ່າວັດເປັນຈຳນວນ, ຕົວຢ່າງວ່າ ຍິງມີສາມຄົນ, ຊາຍມີສີ່ຄົນ ແລະ ລວມມີເຈັດຄົນ. ຕໍ່ໄປແມ່ນຄ່າເປີເຊັນ, ເປີເຊັນແມ່ນວັດເປັນເປີເຊັນ. ຕົວຢ່າງວ່າ ໃນຈຳນວນເຈັດຄົນນີ້ມີຍິງຢູ່ສາມຄົນ, ຄິດເປັນເປີເຊັນແມ່ນ 42.9%. ມີຊາຍສີ່ຄົນໃນຈຳນວນເຈັດຄົນນີ້ ຄິດເປັນເປີເຊັນ 57.7% ລວມ 100%. Varies percentage ແມ່ນເປີເຊັນທະວີຄູນເນາະ, ໂອ້ ແມ່ນເປີເຊັນຈິງ, ຂໍໂທດຫຼາຍ. Cumulative percentage ແມ່ນເປີເຊັນທະວີຄູນ, ຊຶ່ງໂຕນີ້ຈະມາເປັນໂຕນີ້ ແລ້ວເອົາໂຕນີ້ເນາະ ມາບວກກັບໂຕນີ້ຈະເປັນໂຕນີ້ ແມ່ນເປີເຊັນທະວີຄູນເນາະ. ອັນນີ້ແມ່ນ output ຫຼືວ່າຂໍ້ມູນທີ່ໄດ້ຈາກການວິເຄາະ database ນັ້ນເອງ. ຕໍ່ໄປ ສິ່ງສຳຄັນ ຂ້າພະເຈົ້າຈະມາສະເໜີກ່ຽວກັບການເຊບຂໍ້ມູນເນາະ. ຕົວຢ່າງ ຫຼັງຈາກເຮົາວິເຄາະອອກມາແລ້ວ ເຮົາສາມາດເຊບຄືກັບຂໍ້ມູນທົ່ວໆໄປ ໂດຍເຂົ້າໄປ File Save As. ຕົວຢ່າງ ເຮົາເລືອກຊ່ອງທີ່ເຮົາຕ້ອງການໄວ້. ຢູ່ໃນນີ້ເອງ ຂ້າພະເຈົ້າຈະເລືອກເຊບທີ່ຊ່ອງ Desktop Output ທີໜຶ່ງ ຕົວຢ່າງວ່າ ຫຼືວ່າໃສ່ຊື່ເຮົາກໍໄດ້ Output ຕົວຢ່າງວ່າ Student ຫຼັງຈາກນັ້ນເຮົາກໍເຊບເນາະ. ຕໍ່ໄປເວລາເຮົາມອດໂຄດເນາະ ເຮົາຈະເຫັນຂໍ້ມູນຂອງເຮົາໂຊຢູ່ນີ້. ເຮົາສາມາດເປີດຂຶ້ນເບິ່ງໄດ້ໂດຍດັບເບິນຄລິກຂໍ້ມູນຂອງເຮົາ. ນີ້ແມ່ນຂໍ້ມູນຂອງເຮົາເຊບໄວ້. ແຕ່ສິ່ງສຳຄັນສຸດ ໂຕນີ້ຂັ້ນຕອນໃນການເຊບຂໍ້ມູນທີ່ເປັນຂໍ້ມູນພື້ນຖານເຮົາໄວ້ ໝາຍຄວາມວ່າເຮົາຈະເຊບໃນຮູບແບບດຽວກັນ ຄືເຂົ້າໄປໄຟລ໌ Save As ແລ້ວເລືອກຊ່ອງໄວ້ເອກະສານ ຕົວຢ່າງໃສ່ເດັສທັອບ ຕົວຢ່າງວ່າ Data of Student ຕົວຢ່າງ ແລ້ວກໍເຊບເນາະ. ເວລາເຮົາໂຄດ ເຮົາຈະເຫັນຂໍ້ມູນຂອງເຮົາເປັນ Data of Student ເນາະ. ຊຶ່ງເຮົາສາມາດເປີດຂຶ້ນມາ ໂດຍດັບເບິນຄລິກໃສ່ເອກະສານດັ່ງກ່າວເນາະ. ອັນນີ້ແມ່ນຂໍ້ມູນທີ່ເຮົາເຊບໄວ້. ເຮົາສາມາດໂຄດລົງໄວ້ໄດ້. ຕໍ່ໄປຂ້າພະເຈົ້າຈະມານຳສະເໜີກ່ຽວກັບການອ່ານຂໍ້ມູນທີ່ໄດ້ຈາກການວິເຄາະເນາະ ວ່າເຮົາຈະອ່ານຜົນກັນແນວໃດ. ເຮົາຈະມາອ່ານຜົນຂໍ້ມູນທີ່ເຮົາໄດ້ຈາກການວິເຄາະເນາະ. ການອ່ານຜົນການວິເຄາະຂໍ້ມູນ, ກ່ອນອື່ນໝົດເຮົາຕ້ອງເຂົ້າໃຈເຖິງລະດັບເຖິງຄວາມເພິ່ງພໍໃຈທີ່ເຮົາຕ້ອງການວັດ. ເຮົາຈະສັງເກດໃນນີ້ເອງເນາະ, ໃນລະດັບຄວາມເພິ່ງພໍໃຈເຮົາຈະຈັດອອກເປັນຫ້າລະດັບດ້ວຍກັນ ໂດຍການສັງເກດໃນຮູບແບບດັ່ງກ່າວ. ເຮົາຈະສັງເກດຕົວຢ່າງວ່າ ພໍໃຈໜ້ອຍສຸດ, ພໍໃຊ້ຫຼາຍທີ່ສຸດເນາະ, ຊຶ່ງວ່າອີງຕາມຂໍ້ມູນຈາກ questionnaire ທີ່ເຮົາປ້ອນເຂົ້າໄປ. ຢູ່ໃນນີ້ເອງ ເຮົາຈະມາສຶກສາເບິ່ງວ່າສະຖິຕິໃນການວິເຄາະຂໍ້ມູນ. ແຕ່ສິ່ງສຳຄັນໃນນີ້ ເຮົາຈະມາເບິ່ງເກນໃນການໃຫ້ຄະແນນມີດັ່ງນີ້. ຕົວຢ່າງວ່າ ເຮົາໃຫ້ຄະແນນ 5 ເນາະ, ເຮົາຫ້າລະດັບ ແມ່ນມີລະດັບຄວາມເພິ່ງພໍໃຈຢູ່ໃນລະດັບຫຼາຍສຸດ, ຄະແນນ 4 ແມ່ນມີລະດັບຄວາມພໍໃຈຫຼາຍ, ຄະແນນ 3 ແມ່ນມີລະດັບຄວາມເພິ່ງພໍໃຈປານກາງ, ຄະແນນ 2 ແມ່ນມີລະດັບຄວາມເພິ່ງພໍໃຈໜ້ອຍ, ຄະແນນ 1 ແມ່ນມີລະດັບຄວາມເພິ່ງພໍໃຈໜ້ອຍສຸດ. ຕົວຢ່າງ ແລະ ເກນໃນການແປຄວາມໝາຍຂອງລະດັບຄວາມເພິ່ງພໍໃຈ ໂດຍກຳນົດໃຫ້ມີຫ້າຊັ້ນ. ເຮົາຈະເຫັນວ່າ ໂດຍໃຊ້ສູດຄ່າສູງສຸດລົບຄ່າຕ່ຳສຸດຫານໃຫ້ຈຳນວນທັງໝົດ ຄື 5 ລົບ 1 ຫານ 5 ເທົ່າກັບ 0.8 ນັ້ນເອງເນາະ. ແຕ່ວ່າສິ່ງສຳຄັນ, ຄ່າສິ່ງສຳຄັນ ເຮົາຈະອ່ານຄ່າຕາມຄ່າທີ່ເຮົາໄດ້ຕັ້ງໄວ້. ຕົວຢ່າງວ່າ ການອ່ານຄ່າຕາມຄ່າສະເລ່ຍ, ເຮົາຈະສັງເກດເຫັນຄ່າສະເລ່ຍຂອງລະດັບຄວາມເພິ່ງພໍໃຈ. ຕົວຢ່າງກ່ຽວກັບ atmosphere ເນາະ, ອັນນີ້ແມ່ນຄ່າສະເລ່ຍ. ຈະສັງເກດເຫັນວ່າຄ່າສະເລ່ຍແມ່ນຢູ່ໃນລະດັບ 21 ຫາ 5 ນີ້ແມ່ນມີລະດັບຄວາມພໍໃຈຫຼາຍ. ໝາຍຄວາມວ່າ ຄ່າສະເລ່ຍກ່ຽວກັບນັກສຶກສາທີ່ມີຄວາມເຫັນຕໍ່ກັບບັນຍາກາດໃນຫ້ອງຮຽນນີ້ ແມ່ນຢູ່ໃນລະດັບ 4 ຫຼືວ່າຕົກຢູ່ໃນລະດັບຄວາມເພິ່ງພໍໃຈຫຼາຍ. ໝາຍຄວາມວ່າຄ່າສະເລ່ຍດັ່ງກ່າວ ໝາຍຄວາມວ່ານັກສຶກສາມີຄວາມເຫັນຕໍ່ກັບສະພາບການຮຽນການສອນໃນຫ້ອງ ໝາຍຄວາມວ່າດີເນາະ ດີຫຼາຍ ດີສົມຄວນ. ແລ້ວຕໍ່ໄປຄ່າສະເລ່ຍຢູ່ໃນລະຫວ່າງ 3.41 ຫາ 4.20 ແມ່ນຢູ່ໃນລະດັບຄວາມເພິ່ງພໍໃຈຫຼາຍ. ເຮົາຈະສັງເກດ ຢູ່ໃນນີ້ເຮົາຈະສັງເກດຢູ່ໃນລະຫວ່າງ 3.41 ຫາ 4.20 ຢູ່ນີ້ເຮົາຈະເຫັນວ່າການອະທິບາຍບົດຮຽນຂອງອາຈານເນາະ ຈະມີຄ່າສະເລ່ຍ 3.57 ໝາຍຄວາມວ່ານັກຮຽນຄ່ອນຂ້າງເຂົ້າໃຈດີສົມຄວນ ແລະ ມີຄຳຄິດເຫັນ ໝາຍຄວາມວ່າດີເນາະ ຕໍ່ກັບການອະທິບາຍບົດຮຽນຂອງຄູອາຈານ. ຄ່າສະເລ່ຍນັ້ນກໍຄືຄ່າມີນນັ້ນເອງ. ແລ້ວຕໍ່ໄປ ຖ້າຄ່າສະເລ່ຍຢູ່ໃນລະຫວ່າງ 2.61 ຫາ 3.40 ແມ່ນລະດັບຄວາມເພິ່ງພໍໃຈປານກາງເນາະ ມີລະດັບຄວາມເພິ່ງພໍໃຈປານກາງ ຄ່າສະເລ່ຍຢູ່ໃນລະຫວ່າງ 2.61. ຢູ່ໃນນີ້ເອງເຮົາຈະເຫັນວ່າເນາະ get new knowledge ໝາຍຄວາມວ່າໄດ້ຮັບຄວາມຮູ້ໃໝ່ຈາກການສິດສອນຂອງອາຈານ ຊຶ່ງຢູ່ໃນລະດັບຄວາມເພິ່ງພໍໃຈ 2.61 ຫາ 3.40 ເນາະ ໝາຍຄວາມວ່າມີລະດັບຄວາມເພິ່ງພໍໃຈປານກາງ ໝາຍຄວາມວ່າຄວາມຮູ້ທີ່ໄດ້ມາ ໝາຍຄວາມວ່າຢູ່ໃນລະດັບກາງເນາະ ຈາກການຮຽນຮູ້ການສິດສອນ. ໝາຍຄວາມວ່າຄ່າສະເລ່ຍຢູ່ໃນລະຫວ່າງ 1.81 ຫາ 2.60 ມີລະດັບຄວາມເພິ່ງພໍໃຈໜ້ອຍເນາະ. ຢູ່ໃນນີ້ເອງຈະບໍ່ເຫັນເນາະ ໝາຍຄວາມວ່າຄຳຄິດເຫັນທີ່ວ່ານັກສຶກສາມີລະດັບຄວາມເພິ່ງພໍໃຈໜ້ອຍ ໂດຍອີງໃສ່ຄ່າສະເລ່ຍ. ຄ່າສະເລ່ຍໃນລະຫວ່າງ 1.00 ຫາ 1.80 ແມ່ນລະດັບຄວາມພໍໃຈໜ້ອຍສຸດເນາະ. ໂຕນີ້ແມ່ນເກນໃນການວັດຄ່າສະເລ່ຍ. ເກນດັ່ງກ່າວໄດ້ມາຈາກໃສ? ແຫຼ່ງທີ່ມາເກນດັ່ງກ່າວເນາະ ແມ່ນໄດ້ມາຈາກ ຫຼືວ່າປຶ້ມສຶກສາຄວາມເພິ່ງພໍໃຈຂອງນາງສາວລຸງທິວາ ວົງສະກຸນພິນໂຍ ພ.ສ. 2545 ຊຶ່ງເວົ້າກ່ຽວກັບ ຄົ້ນຄວ້າກ່ຽວກັບການວັດລະດັບຄວາມເພິ່ງພໍໃຈ ທີ່ຈັດລະດັບຄວາມເພິ່ງພໍໃຈອອກເປັນຫ້າລະດັບເນາະ. ອັນນີ້ແມ່ນການອ່ານຂໍ້ມູນໂດຍພື້ນຖານເນາະ. ສິ່ງສຳຄັນເຮົາຈະເຫັນເນາະ ຕົວຢ່າງວ່າເພດເນາະ ເຮົາຈະເຫັນ ສັງເກດເຫັນວ່າ ມີຜູ້ຍິງນີ້ມີສາມຄົນ ໃນຈຳນວນເຈັດຄົນ ຫຼືວ່າໃນຈຳນວນທັງໝົດ ຄິດເປັນເປີເຊັນ 42.9% ແລ້ວມີຜູ້ຊາຍແມ່ນສີ່ຄົນ ໃນຈຳນວນທັງໝົດ ຄິດເປັນເປີເຊັນ 57.1%. ແລ້ວອາຍຸ ຈະສັງເກດເຫັນວ່າ ສ່ວນໃຫຍ່ຈະມີອາຍຸຢູ່ໃນຊ່ວງ 16 ຫາ 20 ປີ ຊຶ່ງມີຈຳນວນຢູ່ສາມຄົນ ຄິດເປັນເປີເຊັນ 42.9% ໃນຈຳນວນເຈັດຄົນ. ລອງລົງມາແມ່ນອາຍຸຢູ່ໃນຊ່ວງ 21 ຫາ 26 ປີ ມີສອງຄົນ ຄິດເປັນເປີເຊັນ 28.6%. ສະຖານະພາບຄອບຄົວ ສ່ວນໃຫຍ່ຈະຍັງໂສດເນາະ ຊຶ່ງມີຈຳນວນສີ່ຄົນ ຄິດເປັນເປີເຊັນ 57.1%. ແຕ່ງງານມີສາມຄົນ ຄິດເປັນເປີເຊັນ 42.9%. ລະດັບການສຶກສາ ສ່ວນໃຫຍ່ແລ້ວແມ່ນຈະຈົບລະດັບ Bachelor ຄືປະລິນຍາຕີນັ້ນເອງ ຊຶ່ງກວມເອົາຈຳນວນຫຼາຍກວ່າໝູ່ ສາມຄົນ ຄິດເປັນເປີເຊັນ 42.9%. ລອງລົງມາແມ່ນຈົບປະລິນຍາໂທ ມີຈຳນວນສອງຄົນ ຄິດເປັນເປີເຊັນ 28.6%. ສ່ວນໃຫຍ່ມາຈາກພາກສ່ວນໃດ? ສ່ວນໃຫຍ່ແມ່ນມາຈາກຄະນະສຶກສາສາດເນາະ ຊຶ່ງມີຈຳນວນສາມຄົນ ຄິດເປັນເປີເຊັນ 42.9% ໃນຈຳນວນທັງໝົດ. ກ່ຽວກັບການວັດລະດັບຄວາມເພິ່ງພໍໃຈຕໍ່ກັບສະພາບບັນຍາກາດໃນຫ້ອງຮຽນ, ຄຳເຫັນສ່ວນໃຫຍ່ຈະມີຄຳຄິດເຫັນວ່າ ດີຫຼາຍເນາະ, ດີຫຼາຍ ໝາຍຄວາມວ່າດີ ດີຫຼາຍ ຊຶ່ງມີຈຳນວນສີ່ຄົນ ຄິດເປັນເປີເຊັນ 57.1%. ລອງລົງມາແມ່ນດີທີ່ສຸດ, ຊຶ່ງມີຈຳນວນສອງຄົນ, ຄິດເປັນເປີເຊັນ 28.6% ໃນຈຳນວນເຈັດຄົນ. ອຸປະກອນທີ່ໃຊ້ການສິດສອນເນາະ, ສ່ວນໃຫຍ່ຈະມີຄຳເຫັນພໍໃຈໜ້ອຍສຸດ ຫຼືວ່າພໍໃຊ້ເນາະ, ຊຶ່ງມີຈຳນວນສາມຄົນ, ຄິດເປັນເປີເຊັນ 42.9%. ການອະທິບາຍບົດຮຽນຂອງຄູອາຈານ ສ່ວນໃຫຍ່ແລ້ວຈະມີລະດັບພໍໃຈຄ່ອນຂ້າງດີຫຼາຍ, ຊຶ່ງມີຈຳນວນສີ່ຄົນ, ຄິດເປັນເປີເຊັນ 57.1% ແລະ ໃນພາກສ່ວນທີ່ບໍ່ໂຊ ໝາຍຄວາມວ່າ ຕົວຢ່າງວ່າໜ້ອຍສຸດ ໝາຍຄວາມວ່າຂໍ້ມູນທີ່ວ່ານັກສຶກສາມີຄຳເຫັນຕໍ່ບັນຫາດັ່ງກ່າວ ບໍ່ໄດ້ຖືກບັນຈຸ ຫຼືວ່າບໍ່ໄດ້ມີຄຳຄິດເຫັນເນາະ, ດັ່ງນັ້ນຈຶ່ງບໍ່ມີ, ຈະມີແຕ່ປານກາງ ແລະ ຫຼາຍ, ອີງໃສ່ນັກສຶກສາໃຫ້ຄຳຄິດເຫັນ. ພຶດຕິກຳຂອງຄູອາຈານ ສ່ວນໃຫຍ່ເນາະ ຈະເຫັນວ່າມີຄວາມພໍໃຈໜ້ອຍທີ່ສຸດ ຄິດເປັນເປີເຊັນ 42% ແລ້ວອີກພາກສ່ວນໜຶ່ງຈະມີຄວາມພໍໃຈຫຼາຍທີ່ສຸດ, ຫຼາຍສຸດ ມີສາມຄົນ ຄິດເປັນເປີເຊັນ 42.9% ເນາະ. ຕໍ່ກັບຄວາມເຂົ້າໃຈບົດຮຽນ ຈະເຫັນວ່າ ບາງພາກສ່ວນຈະເຂົ້າໃຈຢູ່ໃນລະດັບກາງ, ບາງພາກສ່ວນຈະເຂົ້າໃຈໃນລະດັບດີສຸດ ຄິດເປັນເປີເຊັນ 28.6%. ໄດ້ຮັບຄວາມຮູ້ໃໝ່ ຈະສັງເກດເຫັນວ່າ ສ່ວນໃຫຍ່ແລ້ວຈະຢູ່ໃນລະດັບກາງເນາະ, ຊຶ່ງມີຈຳນວນສາມຄົນ ຄິດເປັນເປີເຊັນ 42.9% ໃນຈຳນວນທັງໝົດ. ອັນນີ້ແມ່ນກຣາຟເສັ້ນສະແດງເນາະ, ອັນນັ້ນແມ່ນການອະທິບາຍຂໍ້ມູນທີ່ໄດ້ຈາກການວິເຄາະ. ແຕ່ຂໍ້ມູນດັ່ງກ່າວເຮົາສາມາດກັອບປີ້ໄປຕົກແຕ່ງຢູ່ເວີດໄດ້ ໂດຍເຮົາກັອບປີ້ແບບທຳມະດາ. ຕົວຢ່າງ ຢາກໄດ້ເພດເນາະ, ເຮົາກໍຄລິກຂວາ, ເຮົາກໍກັອບປີ້, ຫຼັງຈາກນັ້ນກໍປິດໜ້າຈໍລົງ, ກໍດັບເບິນຄລິກໃສ່ເວີດ. ເຮົາສາມາດຄລິກຂວາແລ້ວແພັດ. ຢູ່ໃນນີ້ເອງເຮົາສາມາດປັບປ່ຽນໄດ້. ຕົວຂໍ້ມູນທີ່ ຕົວຢ່າງວ່າ ເພດ ເຮົາສາມາດປ່ຽນເປັນພາສາລາວໄດ້. ຕົວຢ່າງວ່າ ຟອນ 12 ຕົວຢ່າງວ່າເພດ ສາມາດປ່ຽນເປັນຈຳນວນເນາະ, ເຮົາສາມາດ select all ແລ້ວປ່ຽນຟອນໃສ່ເສດຖາລາວ, ຟອນໄຊ 12 ຢ່າງວ່າ ຈຳນວນ ເປີເຊັນ ພາກສ່ວນທີ່ເຮົາຕ້ອງການ ເຮົາສາມາດຕັດຖິ້ມ, ຄລິກຂວາ ຄັດທຳມະດາ ແລ້ວຫຼັງຈາກນັ້ນເຮົາກໍຈະສາມາດຕົກແຕ່ງເອົາຂໍ້ມູນໃນພາກສ່ວນທີ່ເຮົາຕ້ອງການຕາມໃຈ ໂດຍເຮົາຂະຫຍາຍອອກເນາະ. ຕາມທີ່ເຮົາຕ້ອງການ. ຢ່າງຂໍ້ມູນທີ່ເຮົາຕ້ອງການ ເຮົາສາມາດຕົກແຕ່ງໄດ້ຕາມໃຈເນາະ. ຕົວຢ່າງວ່າ ຍິງ າຍ. ລວມ ແລ້ວກໍ select ຈະມາ center ສາມາດເລືອກ center ປຶບ ເນາະ ເຮົາຈະໄດ້ຂໍ້ມູນທີ່ເຮົາຕ້ອງການ. ຕົວຢ່າງກ່ຽວກັບເພດ ເຮົາຈະເຫັນວ່າມີຍິງສາມຄົນ ຄິດເປັນເປີເຊັນ 42.9%, ຊາຍສີ່ຄົນ ຄິດເປັນເປີເຊັນ 57.1%, ລວມເຈັດຄົນ ຄິດເປັນເປີເຊັນ 100%. ຕົວຢ່າງ ເຮົາສາມາດຕົກແຕ່ງຕາມຮູບແບບທີ່ເຮົາຕ້ອງການ. ເນາະ ແລ້ວເຮົາຈະໄດ້ຂໍ້ມູນ ແລ້ວພາກສ່ວນອື່ນເຮົາກໍເຮັດເຊັ່ນດຽວກັນ ຖ້າເຮົາຕ້ອງການເນາະ. ນີ້ແມ່ນແນະນຳການ copy ຂໍ້ມູນໄປໃສ່ Word ເນາະ. ເອົາ food ຂອງເຮົາກໍອອກໄປ ມາ Data View ເຮົາສາມາດເປີດຂໍ້ມູນຂອງເຮົາຂຶ້ນມາອີກຄັ້ງ ຖ້າເຮົາຕ້ອງການວິເຄາະຕື່ມອີກ. ເຈົ້າ, ຂັ້ນຕອນຕໍ່ໄປ ຂ້າພະເຈົ້າຈະນຳສະເໜີກ່ຽວກັບການວິເຄາະຂໍ້ມູນໂດຍການແຍກເພດ. ຕົວຢ່າງວ່າເພດຕໍ່ກັບການສຶກສາ ຫຼືວ່າຕໍ່ກັບບັນຍາກາດໃນຫ້ອງຮຽນ. ໃນນັ້ນເອງຈະມີຍິງມີຄວາມພໍໃຈໃນລະດັບໃດຕໍ່ບັນຍາກາດໃນຫ້ອງຮຽນ ແລະ ຊາຍມີຄວາມພໍໃຈໃນລະດັບໃດຕໍ່ບັນຍາກາດໃນຫ້ອງຮຽນ ໂດຍການສົມທຽບ. ຂັ້ນຕອນໃນການເຂົ້າວິເຄາະດັ່ງກ່າວ, ເຮົາເຂົ້າໄປ Analysis. ຕໍ່ຈາກນັ້ນ ເຮົາໄປ Descriptive Statistics ແລ້ວເຂົ້າໄປ Cross Tab. ຕົວຢ່າງວ່າເຮົາຈະປະເມີນກ່ຽວກັບເພດຕໍ່ຄວາມພໍໃຈ, ເຮົາຄລິກໃສ່ເພດ ແລ້ວປ້ອນຂໍ້ມູນເຂົ້າໄປ ຕໍ່ກັບບັນຍາກາດໃນຫ້ອງຮຽນ, ຕົວຢ່າງວ່າ Atmosphere ເນາະ. ຫຼັງຈາກນັ້ນເຮົາເລືອກສະຖິຕິວ່າເຮົາຕ້ອງການຄ່າໃດທີ່ເຮົາຕ້ອງການ. ເຮົາຈະເລືອກຄ່າທີ່ເຮົາຕ້ອງການ, ຕົວຢ່າງຄ່າຄວາມສ່ຽງບໍ ຫຼືຄ່າອື່ນໆ. ເຊວ ໝາຍຄວາມວ່າເຮົາຈະເລືອກຄ່າເປີເຊັນທີ່ເຮົາຕ້ອງການ, ຕົວຢ່າງວ່າ row column ໃຫ້ມັນມີເປີເຊັນ total. ຕໍ່ຈາກນັ້ນເຮົາກໍໄປ continue. Format ແມ່ນກຳນົດພາກສ່ວນກ່ຽວກັບເລື່ອງບາງຂໍ້ມູນທີ່ຈຳເປັນເນາະ, ຖ້າບໍ່ຈຳເປັນເຮົາກໍບໍ່ກຳນົດ. ຕໍ່ຈາກນັ້ນເຮົາມາໂອເຄເນາະ. ອັນນີ້ແມ່ນຜົນການວິເຄາະ Cross Tab ໝາຍຄວາມວ່າຈຳແນກເພດຕໍ່ຄວາມເພິ່ງພໍໃຈ. ເຮົາຈະສັງເກດເຫັນວ່າ ເພດຕໍ່ກັບຄວາມເພິ່ງພໍໃຈຕໍ່ກັບສະພາບບັນຍາກາດໃນຫ້ອງຮຽນ, ຈະສັງເກດເຫັນວ່າ ໃນນີ້ເອງ ຜູ້ຍິງເນາະ ຈະມີຄວາມພໍໃຈໜ້ອຍສຸດ ຕໍ່ກັບສະພາບບັນຍາກາດໃນຫ້ອງຮຽນນີ້ໜຶ່ງຄົນ, ຊຶ່ງຄິດເປັນເປີເຊັນ 33.3%. ແລ້ວໃນຂະນະດຽວກັນ ຜູ້ຊາຍເນາະ ແມ່ນສູນຄົນ, ໝາຍຄວາມວ່າ ເຂົາບໍ່ມີຄຳເຫັນຫຍັງເລີຍ ຕໍ່ກັບຄຳເຫັນທີ່ໜ້ອຍສຸດ. ແລະ ຫ້ອງຕໍ່ມາຈະສັງເກດເຫັນວ່າ ຜູ້ຍິງຈະມີຄວາມພໍໃຈຫຼາຍຕໍ່ກັບສະພາບບັນຍາກາດໃນຫ້ອງຮຽນນີ້ ມີແຕ່ຈຳນວນໜຶ່ງຄົນ ແລະ ທຽບໃສ່ ຄິດເປັນເປີເຊັນກໍມີແຕ່ 33.3%. ທຽບກັບຜູ້ຊາຍ, ຜູ້ຊາຍຈະມີຈຳນວນຫຼາຍກວ່າ ຄືມີຈຳນວນສາມຄົນ, ຄິດເປັນເປີເຊັນ 75.0% ແລະ ເປີເຊັນລວມ 49 ແລ້ວພໍໃຈຫຼາຍສຸດ ຈະສັງເກດເຫັນວ່າ ຜູ້ຍິງຈະມີຈຳນວນແຕ່ໜຶ່ງຄົນ, ຄິດເປັນເປີເຊັນ 33.3% ແລະ ຂະນະດຽວກັນຜູ້ຊາຍຈະມີໜຶ່ງຄົນຄືກັນ, ຄິດເປັນເປີເຊັນ 25.0%. ຕໍ່ກັບລະດັບຄວາມເພິ່ງພໍໃຈດັ່ງກ່າວ ລວມເນາະ, ເຮົາຈະເຫັນເປີເຊັນລວມ 100 ໂຕນີ້ເຊັ່ນດຽວກັນ 100ເນາະ. ເປີເຊັນລວມຈາກໂຕນີ້ ໂຕນີ້ເປັນໂຕນີ້ເນາະ, ຫຼັງຈາກນັ້ນໂຕນີ້ມາບວກໂຕນີ້ເປັນ 100% ໃນຈຳນວນເຈັດຄົນ. ຈະສັງເກດ ນັ້ນແມ່ນການວັດລະດັບຄວາມເພິ່ງພໍໃຈເພດຕໍ່ກັບສະພາບບັນຍາກາດໃນໂຮງຮຽນເນາະ. ໝາຍຄວາມວ່າພາກສ່ວນອື່ນກໍເຊັ່ນດຽວກັນ. ໃນນີ້ເຮົາສາມາດເບິ່ງຄ່າສະເລ່ຍ ແລ້ວກະຄ່າ Standard Deviation ໄດ້ ໂດຍການຄລິກເມົາສ໌ຊ້າຍໃສ່ ແລ້ວເຂົ້າໄປ Analysis ອີກ. ຕໍ່ຈາກນັ້ນເຮົາເຂົ້າໄປ General ຕໍ່ຈາກນັ້ນເຮົາກໍໄປ Compare Mean ແລ້ວຄລິກໃສ່ Mean. ຕົວຢ່າງເຮົາເອົາ Sex ເຂົ້າໄປ ຕໍ່ກັບ Atmosphere ປ້ອນເຂົ້າໄປ ຕົວຢ່າງກໍໂອເຄເນາະ. ໃນນີ້ເຮົາຈະເຫັນ ເຫັນບໍ່? ຄ່າ Mean ມີຄວາມເພິ່ງພໍໃຈໜ້ອຍນີ້ຈະມີແຕ່ໜຶ່ງ, ພໍໃຈຫຼາຍ 1.75, ພໍໃຈຫຼາຍສຸດ 1.50 ແລະ ລວມ 1.57. ຖ້າວ່າທຽບຢູ່ໃນລະດັບຄວາມເພິ່ງພໍໃຈ ແມ່ນຢູ່ໃນລະດັບຄ່ອນຂ້າງພໍໃຈໜ້ອຍທີ່ສຸດ ໂດຍອີງໃສ່ຄ່າສະເລ່ຍ. ອັນນີ້ແມ່ນຂໍ້ມູນທີ່ເຮົາຕ້ອງການສົມທຽບເນາະ ແຕ່ລະລະດັບຕໍ່ກັບຄວາມເພິ່ງພໍໃຈ, ບໍ່ວ່າເພດ, ອາຍຸ ຫຼືວ່າພາກສ່ວນອື່ນ ເຮົາກະສາມາດວິເຄາະໄດ້ໃນແນວທາງເຊັ່ນດຽວກັນ. ສາມາດຄລິກອອກ. ເນາະ. ມາຮອດນີ້ ຂ້າພະເຈົ້າຈະນຳສະເໜີພຽງແຕ່ເທົ່ານີ້ເນາະ ໃນການນຳໃຊ້ໂປຣແກຣມ SPSS for Windows ເຂົ້າໃນການວິເຄາະຂໍ້ມູນທາງສະຖິຕິ. ຂ້າພະເຈົ້າຫວັງຢ່າງຍິ່ງວ່າ ຊີດີການຮຽນການສອນໃນຮູບແບບສະບັບນີ້ຈະເປັນປະໂຫຍດແກ່ທ່ານຜູ້ທີ່ສົນໃຈຢາກສຶກສາ ແລະກະຄົ້ນຄວ້າໃນການວິເຄາະຂໍ້ມູນດັ່ງກ່າວ. ເຈົ້າ ຂໍຂອບໃຈ.